ສະບາຍດີ ສະບາຍດີທຸກທ່ານເນາະ. ດຽວວັນນີ້ຊິພາມາເປັນເດລິເວີຣີມື້ໜຶ່ງເນາະ. ນີ້ ອັນນີ້ມາເອົາເຂົ້າປຽກຢູ່ຮ້ານເຈ້ໄຂ່ມຸກວັດໄຕ. ເຮົາຊິພາໄປເບິ່ງກັນເນາະວ່າການເຮັດວຽກເປັນລາຍເດີນີ້ຊິມີລາຍຮັບເທົ່າໃດ ແລ້ວກະມີການເຮັດວຽກຈັ່ງໃດເນາະ. ດຽວໄປເບິ່ງກັນເລີຍເນາະ. ດຽວອອກໄປກັນເລີຍເນາະ. ໂອເຄ ດຽວຮອດແລ້ວເຮົາຊິຖ່າຍເບິ່ງອີກບາດໜຶ່ງ. ແລະຕອນນີ້ເຮົາຢູ່ກະຊວງການເງິນແລ້ວເນາະ. ດຽວເຮົາຊິໂທຫາລູກຄ້າກ່ອນ. ແປັບໜຶ່ງ ກຳລັງໂທຫາລູກຄ້າ. ຮັລໂຫຼ ຮັລໂຫຼ ເຈົ້າ ສະບາຍດີເອື້ອຍ ເຮົາເອົາເຂົ້າປຽກມາສົ່ງນະເຈົ້າ. ຕອນນີ້ເຮົາຢູ່ໜ້າກະຊວງການເງິນ. ເບື້ອງທາງອອກຫຼືທາງເຂົ້າ? ຢູ່ເບື້ອງທາງເຂົ້າ. ໂອເຄ ໂອເຄ. ໂດຍ ໂດຍ. ໂອເຄເນາະ ຕອນນີ້ລູກຄ້າກຳລັງຊິອອກມາເອົາລະ. ຕອນນີ້ມັນມີອໍເດີເຂົ້າ ກະຄືອໍເດີໄປຊື້ເຂົ້າຈີ່ປາເຕ້ເນາະ ສົ່ງຢູ່ຕະຫຼາດເຊົ້າ. ໂອເຄ ດຽວເຮົາໄປຕໍ່ເນື່ອງເລີຍ ຈັດໄປ. ຕອນນີ້ເຮົາໄດ້ເຂົ້າຈີ່ລະ ນີ້ ດຽວກຳລັງຊິໄປສົ່ງລູກຄ້າເນາະ. ລູກຄ້າຢູ່ແຖວຕະຫຼາດເຊົ້າເນາະ. ດຽວເຮົາໄປຮອດຕະຫຼາດເຊົ້າ ດຽວເຮົາຊິໂທຫາລູກຄ້າອີກບາດໜຶ່ງ. ຕອນນີ້ເຮົາມາຮອດຕະຫຼາດເຊົ້າລະ. ດຽວຕອນນີ້ເຮົາຊິໂທຫາລູກຄ້າກ່ອນ ວ່າເພິ່ນຢູ່ແຖວໃດນະ. ດຽວລອງຕິດຕໍ່ຫາລູກຄ້າກ່ອນເນາະ. ຮັລໂຫຼ ຮັລໂຫຼ ສະບາຍດີ. ເຈົ້າ ສະບາຍດີອ້າຍ. ອັນ ເຮົາເອົາເຂົ້າຈີ່ມາສົ່ງນະ ອ້າຍຢູ່ແຖວໃດເນາະ? ຕອນນີ້ເຮົາຢູ່ຕະຫຼາດເຊົ້າ. ເຮົາເອົາເຂົ້າຈີ່ມາສົ່ງ ໂດຍ ເຂົ້າຈີ່ປາເຕ້ນະ. ໂອ້ຍ ແຕ່ວ່າເຂົາເຈົ້າບອກເຮົາວ່າຢູ່ແຖວຕະຫຼາດເຊົ້າເນາະ. ໂອເຄ ໂອເຄອ້າຍ ດຽວເຮົາຂີ່ໄປສົ່ງໃຫ້ເດີ. ດຽວເຮົາຊິຖາມແອດມິນອີກຕື່ມວ່າ ອັນຜູ້ສັ່ງໃຫ້ມັນຊື່ຫຍັງ. ໂອເຄ ໂອເຄ. ໂດຍ ໂດຍ ອ້າຍ ເອົາ ຂອບໃຈ. ສົງໄສລູກຄ້າເຊີໄພຣສ໌ກັນຕິເບາະ. ບໍ່ຍອມບອກກັນອີກວ່າມັນໃຜ ມີແຕ່ໃຫ້ຖ່າຍຮູບໃຫ້. ມື້ກີ້ນີ້ໄປລົງອັນນັ້ນເກາະ ລູກຄ້າບອກວ່າໄປສົ່ງຢູ່ຕະຫຼາດເຊົ້າເນາະ ໄປຜິດບ່ອນ ແຕ່ກະຖືກຄວາມໂຊກດີຂອງເຮົາທີ່ມີອໍເດີຈາກສີຫອມເນາະ ເປັນແໜມເນືອງເນາະ ນີ້ ນີ້ເນາະ ກັບຢູ່ໃນກ່ອງອີກ ກັບຢູ່ໃນກ່ອງອີກເນາະ ພໍດີເປັນຫ້າກ່ອງ ເອົາຂຶ້ນໄປທາງດຽວກັນເນາະ ພໍດີເປັນຄວາມໂຊກດີຂອງເຮົາ ແລ້ວກະບໍ່ໄດ້ເສຍນ້ຳມັນລົດອີກ. ບໍ່ໄດ້ເສຍນ້ຳມັນລົດຫຼາຍ ບໍ່ແມ່ນຫຍັງ ບໍ່ແມ່ນວ່າບໍ່ໄດ້ເສຍນ້ຳມັນລົດອີກ. ໂອເຄ ດຽວໄປເຈີກັນເນາະ ກຳລັງຊິຂຶ້ນໄປເລີຍເນາະຕອນນີ້. ດຽວໂທຫາລູກຄ້າກ່ອນ. ເມື່ອກີ້ບອກກັນຜິດເນາະ ຜູ້ສັ່ງບອກວ່າໄປຕະຫຼາດເຊົ້າວ່າຊັ້ນ. ຮັລໂຫຼ ຮັລໂຫຼ ໂດຍ ສະບາຍດີອ້າຍ ຕອນນີ້ເຮົາຢູ່ໜ້າທະນາຄານແລ້ວເດ້. ໂອເຄ ດຽວອ້າຍລົງໄປ. ໂດຍ ໂດຍ ໂດຍ. ໂອເຄເນາະ ຕອນນີ້ເຮົາມາຖ້າເອົາອາຫານຢູ່ຮ້ານເບຍເຮົາເນາະ ນີ້ ໄປສົ່ງຢູ່ຜາຂາວເນາະ ພໍດີກຳລັງຊິໄປສົ່ງໂຕແໜມເນືອງໜອງນຽງ ໄດ້ຂີ່ກັບລົງມາເອົາຊ້ຳ ໄປທາງດຽວກັນ. ຂາໝູສະເປນວ່າຊັ້ນ ນີ້ໆໆ ອັນ 100 ໜຶ່ງກະ 695. ອັນນີ້ເນາະ ອັນໂຕເປັນອັນທີ່ເຂົາເຈົ້າກິນຫຼູໆນະ. ລອງຊິມເບິ່ງເນາະ ບໍ່ເຄີຍກິນ. ເຄັມແປບໆ ມັນເປັນຄືໝາກນ້ຳປາເດ້. ກິນກັບວາຍ ກິນກັບເຫຼົ້າໄປໂອເຄຢູ່ ເອົາແລງ. ເອົ້າ ບັດນີ້ຊິອອກໄປກ່ອນ ບັດນີ້ນະ ກິນອີ່ມແລ້ວບັດນີ້. ອີ່ມລາຄາໄດ໋ ກູບໍ່ໄດ້ອີ່ມຕອນນະ. ໂຄດແພງເລີຍ. ໂອເຄ ແລ້ວເມື່ອກີ້ເນາະ ທີ່ເຮົາໄປສົ່ງອາຫານຢູ່ຜາຂາວບ່ອນໜຶ່ງ ທີ່ເຮົາໄປເອົາຂາໝູໂຕສະເປນຫັ້ນນະ. ໂຊກດີອີກແລ້ວ ໄດ້ທິບ 80 ພັນ ໄດ້ທິບ 80 ພັນ. ໂຊກດີອີກລະ ໂຊກດີອີກລະ ໄດ້ເງິນໃສ່ນ້ຳມັນລົດແລ້ວມື້ນີ້ນະ. ດຽວເບິ່ງອໍເດີຕໍ່ໄປເນາະ ວ່າເຮົາຊິໄປໃສຕໍ່ເນາະ ດຽວຊິມາບອກອີກເນາະ. ແລ້ວມື້ນີ້ເຮົາຢູ່ນຳກັນຈົນຮອດຈັກໂມງ? ເອົາຈັກໂມງດີມື້ນີ້? 7-8 ໂມງແລ້ວເນາະ ເອົາເບິດມື້ເລີຍມື້ນີ້ນະ. ໂອເຄ ດຽວເຈີກັນ. ຕອນນີ້ເຮົາກຳລັງເອົາເຄື່ອງອີກບ່ອນໜຶ່ງໄປສົ່ງຢູ່ດອນໜູນເນາະ. ຈັກມາສົ່ງລູກຄ້າຢູ່ແຖວໃດນີ້ກໍບໍ່ຮູ້ເລີຍ. ເອົາແຫຼະ ມາເຈີອີ່ຫຍັງອັນນີ້ ປາຊ້າອີກບັດນີ້ນະ. ໂອ້ ໂອ້ ຊົ່ວຊິອອກມາທາງໃຫຍ່ເນາະ ເອົາໄປວ່າເລິກໆ ເບິ່ງຕາມໂລເຄຊັນອອກມາວ່າຊັ້ນ. ຄັນບໍ່ມີໂລເຄຊັນນີ້ ຢ້ານແມ່ນຫຼົງທາງເລີຍນະ. ໂອ້ ໂອເຄ ຫຼັງຈາກທີ່ເຮົາໄປກິນເຂົ້າມາເນາະ ເຮົາກໍມາເອົາເຄື່ອງອາໄຫຼ່ລົດເນາະ. ໂອເຄ ອໍເດີຊ່ວງສວຍເນາະ ຫຼັງຈາກກິນເຂົ້າແລ້ວ ແຕ່ຕອນນີ້ກຳລັງໄປສົ່ງລູກຄ້າເນາະ. ເປັນລູກຄ້າໃຊ້ປະຈຳ ບໍ່ໂທກໍໄດ້ເນາະ. ໄປສົ່ງຢູ່ຜາຂາວ ໄປສົ່ງຢູ່ຜາຂາວ ຢູ່ວິວມໍເນາະ. ດຽວໄປກັນເລີຍ. ໂອເຄ ສະບາຍດີຮອບແລງເນາະ. ເຮົາໄປຮັບເຄື່ອງກັບລູກຄ້າມາ ມີສອງບ່ອນ ສາມບ່ອນນະ ໜຶ່ງບ່ອນ ສອງບ່ອນ ສາມບ່ອນ ສີ່ບ່ອນເນາະ. ມີສີ່ບ່ອນ ມີສົ່ງຢູ່ດົງປະລານ ຮ່ອງໄກ່ແກ້ວ ແລ້ວກະຢູ່ຊຳເກດເນາະ. ຮ່ອງໄກ່ແກ້ວມີສອງອໍເດີ. ໂອເຄ ຕອນນີ້ປະມານ 5 ໂມງເນາະ ປະມານ 5 ໂມງເຄິ່ງ ກໍແດດເລີ່ມຕົກດິນລະ ຕາເວັນເລີ່ມຄ້ອຍແລ້ວເນາະ ເພາະວ່າຊ່ວງນີ້ເປັນຍາມໜາວ ຊ່ວງນີ້ເປັນຊ່ວງຍາມໜາວ ກໍເລີຍວ່າແດດລົງໄວໜ້ອຍໜຶ່ງ. ດຽວເຮົາຊິຮີບໄປສົ່ງເນາະ ຮີບໄປສົ່ງກ່ອນຕາເວັນຕົກດິນ ເພາະວ່າຢູ່ທາງຊຳເກດມັນມືດ ກໍເລີຍຮີບໄປສົ່ງໃຫ້ແລ້ວກ່ອນເນາະ. ເອົາເນາະ ຕອນນີ້ເຮົາສົ່ງສາມອໍເດີແລ້ວລະ ມີຢູ່ດົງປະລານເນາະ ແລ້ວກະຮ່ອງໄກ່ແກ້ວສອງອໍເດີ. ຕອນນີ້ເຮົາກຳລັງຊິຂຶ້ນໄປ ເຂົາເອີ້ນຫຍັງ ຊຳເກດເນາະ. ອັນນີ້ເຮົາຂໍໂລເຄຊັນກັບລູກຄ້າລະ ເຮົາກຳລັງຂີ່ໄປ. ໂອເຄເນາະ ຕອນນີ້ເຮົາຢູ່ຊຳເກດແລ້ວເນາະ ກຳລັງຊິໄປ ໃກ້ຊິຮອດລູກຄ້າລະ. ແຕ່ວ່າວິວຢູ່ທາງຕັດໃໝ່ນີ້ງາມເນາະ ແດດກຳລັງຊິຕົກດິນ ຕາເວັນກຳລັງຊິຕົກດິນລະ. ດຽວຊິຖ່າຍໃຫ້ເບິ່ງເນາະ. ຄືຕອນນີ້ເຂົ້າມາເນາະ ຕາມໂລເຄຊັນເນາະ ເຮັດກູອີກແລ້ວໂລເຄຊັນນະ ກູບໍ່ເຫັນຮອດບ້ານຄົນ. ໂທຫາລູກຄ້າກັນນະ. ເອົາເນາະ ຄືມື້ກີ້ນີ້ ໂອ້ຍ ມາຕາມໂລເຄຊັນວ່າຊັ້ນເດ້ ຍັດເຂົ້າປ່າພຸ້ນບໍ່ຮູ້ເວີຍ ຈົນເຂົາເຈົ້າໂທວິດີໂອຄໍບອກວ່າ ໃຫ້ກັບຄືນມາ. ໂອ້ ຄັນແມ່ນມາຕອນເດິກນີ້ ບໍ່ໄດ້ ບໍ່ໄດ້ ເວົ້າອີ່ຫຼີ ແຖວນີ້ ຄັນມາຕອນເດິກນີ້ ແຕ່ກະຈຳເປັນເນາະ ແຕ່ກະມືດຢູ່ເດ້ ມືດ ໂຄດມືດແລ້ວແຫຼະ ຢູ່ແຖວນີ້. ເຂົ້າມາໃນບັກເລິກໆ ຢູ່ແຖວຊຳເກດ ໜອງພະຍານີ້. ເອົາ ດຽວເບິ່ງກັນເນາະ ວ່າເຮົາຊິໄປອໍເດີໃດຕໍ່. ຕອນນີ້ກໍປະມານ 5 ໂມງເຄິ່ງເນາະ ແດດຕົກດິນລະ ຕາເວັນຕົກດິນລະ. ໄປເບິ່ງກັນວ່າຊິມີອໍເດີໃດໄປຕໍ່. ມື້ນີ້ເຮົາສົ່ງຮອດ 8 ໂມງເນາະ ດຽວ 8 ໂມງແລ້ວເຮົາຈຶ່ງຊິມາສະຫຼຸບເງິນໃຫ້ຟັງວ່າ ທັງໝົດເຮົາໄດ້ເງິນເທົ່າໃດເນາະ ຈາກການຫັກລົບເປີເຊັນຂອງເຮົາລະ. ໂອເຄ ດຽວເບິ່ງກັນ. ມື້ກີ້ເນາະ ພໍດີໄປຊ້ຳອໍເດີ ແລ້ວກໍກັບມາໄລ່ເງິນແລ້ວເນາະ. ຕອນນີ້ເຮົາກຳລັງໄລ່ເງິນສົ່ງຫ້ອງການເນາະ. ເຮົາໄດ້ຢູ່ມື້ນີ້ 400,000 ຖ້ວນເນາະ 400,000 ຖ້ວນ. ລຳນີ້ເຮົາເອົາມາຄູນ 60 ເປີເຊັນເນາະ ຄູນໃຫ້ 0.6 ທັງໝົດເຮົາໄດ້ເງິນຢູ່ 240,000 ເນາະ 240,000 ລົບນ້ຳມັນລົດໃສ່ເຕັມຖັງເນາະ ແຕ່ວ່າເຮົາສົ່ງບໍ່ເບິດ ບໍ່ແມ່ນ ເຮົາສົ່ງບໍ່ໄດ້ເບິດຖັງ ຍັງເຫຼືອຢູ່ປະມານສາມຂີດ ກໍລົບຢູ່ປະມານ 50 ຊະ. ເອົາ ທັງໝົດໄດ້ຢູ່ 190,000 ເນາະ. ມື້ນີ້ເຮົາໄດ້ຢູ່ 190,000 ແຕ່ວ່າມື້ນີ້ໄດ້ຕິບ 180,000. ໂອ້ ອີ່ມເລີຍມື້ນີ້ ໄດ້ຕິບ 180,000. ໄປຮອບແລກເພິ່ນໃຫ້ 80 ໄປຮອບທີສອງເພິ່ນໃຫ້ 100,000. ອີ່ມເລີຍມື້ນີ້ ອີ່ມເລີຍ ໄດ້ເງິນໄດ້ຕິບ. ບໍລິການເພິ່ນດີ ເພິ່ນກໍໃຫ້ຕິບເນາະ. ເວົ້າເລື່ອງບໍລິການກະ ຄັນຢາກໄດ້ເງິນ ຢາກໄດ້ຕິບ ກະເວົ້າມ່ວນໆ ບໍລິການດີໆ ເພິ່ນຖືກໃຈ ເພິ່ນກະເອົາໃຫ້ເນາະ. ໂອເຄ ເອົາ ໃຜມັກຄລິບນີ້ ຝາກກົດໄລ ກົດແຊ ກົດ Subscribe ໃຫ້ຊ່ອງເຮົາແດ່ເດີ. ບາຍບາຍ.